ສະບາຍດີຈ້າ ສະບາຍດີສູ່ຄູ່ສູ່ຄົນນະຈ້າ ສະຫວັດດີ ສະຫວັດດີຕອນ 8 ໂມງເຊົ້າຈ້າ. ເຮົາກຳລັງຊິໄປເບິ່ງສາຍໄຟ ໄປເບິ່ງສາຍໄຟ ເຮົາຊິແບບວ່າ ເບິ່ງສາຍໄຟ ໄປເບິ່ງອຸປະກອນຕໍ່ໄຟ ພີ່ນ້ອງເອີຍ ເຮັດໃຫ້ມັນແລ້ວມັນທົ່ວ ຂັ້ນຕອນສຸດທ້າຍແລ້ວຈ້າ. ໄປກັບ ນັ້ນແຫຼະ ໄປກັບຜູ້ມາເຮັດໄຟໃຫ້ປະຈຳແຫຼະພີ່ນ້ອງ ເພິ່ນມາເຮັດໄຟໃຫ້ປະຈຳ ໄປກັບເພິ່ນ. ດຽວໄປດູກັນກ່ອນນະຄະ ມາເບິ່ງຫຼອດໄຟ ມາເບິ່ງສາຍໄຟ ແລະສາຍໄຟມີຈັກຂະໜາດ ໄປເບິ່ງນະ. ລົດຢູ່ໃນຄືເທ່ແທ້ວະ. ອັນໃດມ້ວນໃຫຍ່ ມັນມ້ວນໃຫຍ່ສຸດຈັກແມັດ? ນີ້ 100 ບໍ່? 70 ນີ້ ໃສ ສອງ ໂອ້ຍ ຕົວໃຫຍ່ 2 ຄູນ 2.5 2 ຄູນ 2 2 ຄູນ 2.5 ມີແຕ່ຕົວໃຫຍ່ ຕົວນ້ອຍມີແຕ່ ມ້ວນເທົ່າໃດຕົວໃຫຍ່ນະ? ມ້ວນລະ 1,200. ໂອເຄ ເທົ່າໃດ? 60 ແມັດ. ອໍ 60 ແມັດ. 70. ຂອງໄທບໍ່? 70 ແມັດ. ທີ່ໃນບ້ານມັນບໍ່ມີຕົວເນາະ. ຝົນຕົກ ຝົນຕົກທາງເປື້ອນ ວ່າຢາກໄປໄກນະ. ແມ່ນ ທາງເປື້ອນ ໄດ້ໃຊ້ດອກໃຫ້ ໄດ້ໃຊ້ດອກ ອັນນີ້ໃຊ້ໃຫ້ ໂອ້ຍ ສາຍໄຟໄດ້ໃຊ້ດອກ. ບໍ່ແມ່ນສາຍດອກບໍ່? ບໍ່ແມ່ນສາຍອັນນີ້ ບໍ່ດອກກໍໃຊ້ບໍ່ໄດ້. ຕຸກິ ແທກແທ້ ຊື້ຫຼາຍຢ່າງລົດໃຫ້ເດີ ຫຼາຍແຫຼະ. ໂອ້ ບໍ່ເບິ່ງ ເຮົາໄປສຽບມັນເປີດ ບໍ່ໄດ້ສຽບປາກບໍ່? ເຮົາບໍ່ໄດ້ເປີດອັນນີ້ບໍ່? ເປີດນັ້ນບໍ່? ເບິ່ງ ເບິ່ງ ລອງປລັກໄຟ. ມາ ເປັນໄງ? ດຽວ ມັນສຽບຊ້ຳກ່ອນ. ໝູນໄມ້ຕົວໃນເດີ ຈະແຕ່ງໝູນບໍ່ແໜ້ນບໍ່ຈະ? ໝູນບໍ່ແໜ້ນບໍ່ຈະ? ເຈົ້າກ່ອນ ນັ້ນຍັງເອົາມາເນາະ. ແມ່ນແລ້ວ ນີ້ແຫຼະ ນີ້ແຫຼະ ແນວລອງ. ດາວ ຄັນໄປໃສ່ຂອງເຈົ້າຜົງກໍໄປເອົາຂອງເຈົ້າຕາຍ. ບໍ່ຕາຍດອກ ມັນສາຍ ມັນບໍ່ໄດ້ເປັນປລັກ ມັນສາຍນ້ອຍ ມັນສຽບຍາກ. ດຽວສຸກໃຫ້ເບິ່ງນີ້. ຕິດໃຊ່ບໍ່? ຕິດສົບເຂົາເດີ. ຊິຮູ້ຊັ້ນ ພວກນັ້ນກາງເວັນເນາະ. ນີ້ເດ້ ນີ້ສ່ຳດອກຂອງຂ້ອຍໃຕ້ນີ້ນະ. ກໍສ່ຳນີ້ແຫຼະເນາະ. ພວກນັ້ນກາງເວັນນີ້. ບໍ່ແຕກ ເປັນຢາງບໍ່? ມັນເປັນ PVC ເປັນ ອັນນີ້ຄືທໍ່ບໍ່ໄດ້ແຕກ ຕົກ ມັນບໍ່ແຕກ ບໍ່ແມ່ນແກ້ວ. ເອົາໄປໃດ ສ່ຳກັນກັບດາວນະ. ກໍມີແຕ່ຕົວນີ້ແຫຼະມັນເຂົ້າໄດ້ນະ. ຕົວໃຫຍ່ເຂົ້າບໍ່ໄດ້. ແມ່ນ ຕົວໃຫຍ່ເຂົ້າໄດ້ບໍ່? ມັນໃຫຍ່ໂພດ. 3 ແມັດ 3 ແມັດ 70 70 90 ຍັງບໍ່ເຖິງ. 70 ຕົວເຮົາ 70 ຕົວລຸ່ມບໍ່ແມ່ນຕິ? ຕົວລຸ່ມນະ 90. 90 ຍັງບໍ່ໄດ້ຫຼັກນະ. ຕົວເທິງອີກ ຍັງບໍ່ໄດ້ຫຼັກນະ. ຈັກແມັດ? ແຂງບໍ່ເປັນຫຍັງ. ມັນເປັນລວດແຂງມັນບໍ່? ໜຽວເດ້. ຈີນມາເລາະຂາຍຢູ່ນີ້ແມ່ສິ. ພວກຫວຽດມາຂາຍ ມັນຂອງປອມໆ. ໃສ່ລົດຈັກມັນນະ ໄດ້ມາຊິມໃສ່ລົດຕູ້ມັນນະ. ແລ່ນ ແຕ່ກີ້ແຕ່ຂ້ອຍຢູ່ເຮືອນຫຼັງເກົ່ານະ ຂ້ອຍຊື້ລົງເນາະ ຊື້ລົງໂລດ ເຂົາຊື້ໄປໃຊ້ບາດ ລົດໄປໃສ່ໄດ້ນ້ຳນັ້ນ ເຮັດໄດ້ກໍບໍ່ໄດ້ ບໍ່ໄດ້ ບໍ່ໄດ້ເລີຍ ມັນຂາດ ມັນຂາດທາງໃນ ມັນເປື່ອຍຢູ່ໃນ ມັນອ່ອນ ມັນມາຊິມນະ ຈະໄປໄລ່ຂາມັນນີ້ໂລດ ເບິ່ງໃຈມັນອົບທ້ອງແນ່ນີ້ ອົບທ້ອງນີ້ ບໍ່ຕ້ອງຮັກມັນເປັນສີຂາວ ແມ່ນ ເດ້ ຖ້າແຕ່ກີ້ຂ້ອຍຢູ່ເຮືອນຫຼັງເກົ່າຫັ້ນ ກໍວ່າໄດ້ຖືກແລ້ວກໍເອົາແຫຼະ ສອງໂຄກແລ້ວຈັ່ງພໍ ເອົາໄປ ເພາະວ່າໃຜຊື້ໄປກໍມາສົ່ງ ໃຜຊື້ໄປກໍມາສົ່ງ ມັນເຫຼືອລະວຽນເນາະ ໂອ້ ມັນກໍຊິເຫຼືອຫຼາຍຢູ່ບໍ່ ສອງໂຄກມັນກໍ 120 ກວ່າແມັດນີ້ ຈັກຊິເຫຼືອຢູ່ບໍ່ ເອົາສອງໂຄກຫັ້ນແຫຼະ ມັນຈະມີ 70 ແມັດໜຶ່ງ ເກັບໄວ້ຊິເປັນຫຍັງ ມັນກໍໄດ້ເຮັດນັ້ນເຮັດນີ້ ອັນມາຊິມວ່າລາຄາຖືກນັກເຖົ້າແກ່ມານະ ຢ່າໄປຊື້ວ່າມັນຫຼາຍຂາຍມັນນີ້ໂລດ ຢ່າໄປເອົາ ພວກລົດຍາວ ຢູ່ແລ້ວແຫຼະ ເຂົາເຈົ້າມາຕົວະຂາຍ ສອງດອກ ມາຊື້ສາຍໄຟຈ້າ ເອົາຄົບຊຸດເດີ ຕົວຍາວເທົ່າໃດ ຕ້ອງບອກວ່າ ສອງຫຼອດຄືແພງແທ້ 140 ບັດນີ້ຫຼອດໄປປຸ້ມ ໂອ້ ຂ້າກໍເຄີຍຊື້ຂອງຕໍ່ເປັນ ຕໍ່ຂອງບໍ່ໄດ້ເປັນເດ້ຂ້ອຍນະ ແປດອັນ ມີອັນໜຶ່ງອັນເຈັດໄດ໋ ອັນນີ້ເອົາເຈັດອັນ ເອົາ ມັນມີເກົ້າກັບເຈັດເດ້ ຮະ ຄົນລະລາຄາບໍ່ ໃຊ່ ເດ້ ເຈັດ 70 ວັດ 7 ວັດນັ້ນນະ ເທົ່າໃດ 13 ພີ້ 13 3 ວັດ ເທົ່າໃດ ມັນ 9 ວັດ 70 ບາດບໍ່ ເອີ ເອົາເຈັດຫຼອດ ແປດທັງໂຕສຽບແລ້ວເດ້ ຕົວນີ້ ເອີ ເອົາໃສ່ນັ້ນແຫຼະ ພໍດີເນາະ ພໍດີບໍ່ ພໍດີແຫຼະ ວັດເບິ່ງຕິ ພາກັນມາເສີປລັກໄຟ ຊຸດອຸປະກອນໄຟຈ້າ ລວມທັງຕົວສຽບແລ້ວເປັນແປດ ນີ້ເອົາຕົວນີ້ມັນເປັນດີ ເອີ ແກມເບິ່ງຊື່ ຂອງໄທບໍ່ ຂອງບໍລິສັດນີ້ ສິນຄ້າເຮົາຕ້ອງຊື້ຈາກໄທ ມັນຈະໄດ້ແຂງແຮງ ພີ່ນ້ອງ ຄັນຊື້ຂອງຫວຽດຂອງອາເມລິກາ ມັນບໍ່ຄ່ອຍດີ. ພຸ້ນ ປັກສຽບທາງພຸ້ນບໍ່ ປັກສຽບຢູ່ໃສຊະ? ດຽວ ເທົ່າໃດກະດານນີ້ນະ? ໄປເກີນ 100 ນີ້ແຕ່ 10 ບາດເກີນຢູ່ນີ້ ເອົາແຕ່ລຸ້ນໃດ? ອັນນີ້ຂອງຫຍັງຊະ? ຍີ່ຫໍ້ຫຍັງບໍ່ຈັກເດ້ ໄປອ່ານມັນໄດ້ເນາະ. 30 ແອມ ໄດ້ເອົານຳ 90 ບໍ່? ໂຕນັ້ນເລີຍ. ປັກໄຟເດ້ຊະ ປັກໄຟ ປັກໄຟ ໄວ້ໃສ່ໄດ້ ມາດູຂອງກັນ. ເອົາແບບປິດເປີດບໍ່ ຫຼືແບບສຽບ? ສຽບ ເອົາແບບນີ້ບໍ່? ແພງແຫຼະ ເອົາປັກສຽບເປັນແຜງໂລດ. ເອົາເປັນແບບນັ້ນເລີຍບໍ່? ເອີ ນີ້ເດ້ ມັນເຕົ່າບໍ່? ບໍ່ ບໍ່ເອົາເລີຍ. ເອົາແບບ ສຽບນີ້ ເອົາແບບນີ້ ມັນແພງແບບໃດ ແບບນີ້ຫວາ ນີ້ຫວາ? ບໍ່ ດຽວນີ້ແລ້ວ. ເອີ ມັນກໍມີເຕົ້າມັນຫັ້ນເດ້ ເປັນຕາເອາະຢູ່ ເປັນຕາແພງອີ່ຫຼີ. ເປັນຕາແພງແທ້ເດ້. ຂີ່ໄດ້ຜູ້ດຽວນັ້ນຕິ? ຂີ່ໄດ້ສອງຄົນ. ຂ້ອຍງາມລົດຄັນນີ້ ຊິເປັນຕາແພງ 40,000 ບາດເພິ່ນວ່າ. ໂອ້ ຕາຊັງແທ້ບໍ່? ໃຫ້ຊ່າງເພິ່ນເລືອກໄຟຄ່ະ. ຫຍັງມັນຕາຍ. ຖືກບໍ່? ຖືກບໍ່ຖືກ? ດຽວແກະອອກໄດ້ ມັນຍັງແໜ້ນຢູ່ນີ້. ຫື? ຍັງແໜ້ນຢູ່. ຄົນຂາຍບໍ່ຢູ່ ເຮົາກໍລັກເອົາໂລດ. ເອົາທໍ່ແປັບແລ້ວມັນຈັ່ງແຂງແຮງ ມັນຊິຢູ່ໄດ້ຕະຫຼອດ ເຮົາຝັງດິນ ສາຍໄຟເຮົາຝັງດິນ. ອັນນີ້ນະບໍ່ໄດ້ທົນໄດ໋ນີ້ນະ ເຫັນບໍ່ ກອບເບິດເລີຍນີ້ ແຕກບໍ່ໄດ້ຖືກແດດເລີຍ. ແຕກນີ້ນະ ເຫັນບໍ່ ຢູ່ຮົ່ມນີ້ແມ່ນ ຢູ່ຮົ່ມນະ ຢູ່ໄອ້ບ່ອນນັ່ງຫຼິ້ນນະ ແຕກໄປແລ້ວເດ້. ແຕກໃຫຍ່ ກອບ ກອບເພິ່ນເອົາຕົ້ນບ່ອນທາສີບ່ອນນັ່ງຫຼິ້ນນະ ຫາເຮັດໃສ່ເມື່ອກີ້ນີ້ນະ ມັນຖືກແດດນະ ເຮົາໄປຈັບມັນແຕກເປາະແປະເປາະແປະເປາະແປະໄປເລີຍ. ເອົາແປັບໄປເລີຍ ແຮ່ງຝັງດິນແຮ່ງຢູ່ໄດ້ດົນເລີຍ ທໍ່ແປັບ. ລາຄາຊິຕ່າງກັນສ່ຳໃດວະ ເຮົາຈະໄປຖາມລາວ. ຄວາມຍາວສ່ຳກັນເດ້ເນາະ ສ່ຳກັນ 4 ແມັດຄືກັນ. ເອົາແປັບ ເອົານີ້ບໍ່ ເອົານີ້ບໍ່? ແມ່ນ ເອົາດອກບໍ່? ຮູ້ລາຄາກໍຢູ່ ບໍ່ນີ້ນະ. ເອີ ຖອດອອກມາໄວ້ ບອກລາວ ຖອດອອກມາ. ສ່ຳເສົາໜ້າເຮືອນ. ອໍ ແມັດ 50 3 ແມັດ 6 ແມັດ 6 ໄດ້ໜຶ່ງ 3 ແມັດ ສີ່ທ່ອນ ແປດທ່ອນພໍດີ. ເຫຼັກແພງໆ ພີ່ນ້ອງ ດຽວນີ້ນະ ເອົາຄັກເຫຼັກລາວ ແຕ່ເຫຼັກໜາໄດ໋. ນາຍ ຈະເບິ່ງນີ້ກ່ອນ ນີ້ມັນເປີດນີ້. ເອີ ເຂົາເປີດອອກ ອັນນີ້ເຂົາສະຫຼາດ ເຂົາເປີດອອກ. ເອີ ເຂົາເປີດໃຫ້ມັນໜາ ເຂົາຕົບຕານີ້. ເຂົາເປີດຕົວນີ້ເນາະ ເອີ ນີ້ເຂົາເປີດ ອັນນີ້ບໍ່ໄດ້ເປີດເດີ ສະເພາະຈັ່ງພັນເນາະ ຕົວນີ້ນະໜາ ຕົວນີ້ນະ. ອັນນີ້ນະ 1,100 ບໍ່ ເພິ່ນວ່າ ຕົວລະ 700. ແພງຂຶ້ນນັບມື້ ຂອງກໍໄດ້ ພີ່ນ້ອງເອີຍ ຂອງແພງຂຶ້ນນັບວັນ. ຄົນເຮັດເຮືອນຫຼາຍ ອິດດິນຈີ້ແລ້ວ ຈະບໍ່ມີຂາຍພຸ້ນນະ. ຄົນລາວມັກເຮັດເຮືອນ ພີ່ນ້ອງ ອີ່ຫຍັງກໍບໍ່ຍັງ ພວກຂາຍອຸປະກອນກໍ່ສ້າງນະຂາຍດີ. ໄປພຸ້ນແລ້ວ ເຂົາໄປລວມບິນຢູ່ພຸ້ນ ແລ້ວພວກທີ່ຜົວເມຍເຂົາຂາຍແຍກກັນ. ອ້າວ ອັນນີ້ຜົວດູແລ ຝັ່ງນັ້ນເມຍດູແລ ກ່ຽວເຂົ້າແລ້ວບໍ ປີໃດເຮີ້ຍນະ? 22. ລົດຈັກຂີ່ມ່ວນເນາະ ມີປັນຍາດອກຊຸມເຮົາ. ເຮືອນຕ່າງປະເທດອັນນີ້ນະ ພີ່ນ້ອງ ເຈົ້າຂອງເຂົາຢູ່ຕ່າງປະເທດ ເຂົາຈ້າງໝໍລຳປີກ່ອນນີ້ ຫາກະແລ້ວ ເຮືອນເຈົ້າຂອງເຂົາຢູ່ຕ່າງປະເທດ ເຂົາເຮັດຊົງເຂົາ. ມາແລ້ວ ມາແລ້ວ ມາແລ້ວ. ຊື້ໄຟ ຊື້ໄຟ ເທົ່າໃດຢູ່ໃນນີ້ນະ ເຫັນບິນຖ້າໂລດ. ບັນຍາກາດ ຝົນມາອີກແລ້ວ. ຈະເຖິງວັນທີ 6 ບໍ່ຝົນໃນພາຍຸບົວລອຍນີ້ ສອນແຕ່ພວກໄປຕ້ອນເມລີ ພໍດີເນາະ ຢາມຕ້ອນຢາມຫຼີ ບົວລອຍເຈົ້າເພື່ອນຢາກ ກໍບໍ່ຈາກໄປໃສລີເນາະ. ແລ້ວກໍ ຈະແມ່ນວ່າດຸເດ້ ເງິນເອົາໄປເກັບໄປໃສເບິດເດ້ ຢູ່ສອງຜົວເມຍ ແຕ່ວ່າດຸ ເງິນເອົາໄປເກັບໄປໃສເບິດເດ້. ໄດ້ນ້ອງງົວບໍ່? ບາດນີ້ຜູກ ໄມ້ຄັດ ຈັກອັນ ຄັດໄມ້ ຄັດເຫຼັກ ຈັກອັນນະ ສີ່ບໍ່? ສາມ ສາມ ເອີ ຜູກ ເອີ້ນຜູກ ຜູກ ຜູກນີ້ສາມອັນເນາະ. ແມ່ນແຫຼະ 3 ຄູນ 25 ເທົ່າກັບ 75 ເທົ່າໃດບໍ່? ໃຊ້ໃບຄັນເຫຼັກ. ຮະ? ໃບຄັນເຫຼັກ. ໃບຄັນເຫຼັກ. ພຸ້ນລາວອອກເປັນແຍກໄປຢູ່ພຸ້ນ. ເດ້ນີ້ເດ້ ສ າຍໄຟນີ້ສອງມ້ວນ 1200 2200 ຫຼອດໄຟຍາວ ບໍ່ໄດ້ໃສ່ຍາວ. ຫຼອດໄຟຍາວນີ້ 2280 ດອກໄຟນີ້ແປດ ເຈັດແປດ 56 ເບຣກເກີນີ້ສາມ ເກົ້າສາມ 27 ພຸກນີ້ສາມອັນ 25 75 ກະດານນີ້ 80 ໜຶ່ງອັນນີ້ ໜຶ່ງອັນຄູນໃຫ້ 80 ເທົ່າກັບ 80 ປັກໄຟນີ້ສີ່ອັນຄູນໃຫ້ 20 ນັ້ນເດ້ ນັ້ນນະ ອັນນີ້ 80 ສາມສີ່ທັງກອບມັນນະ. ອັນນີ້ ຄໍງໍ 47 ມາຄູນໃຫ້ເຈັດ ເທົ່າກັບ 170 ອັນນີ້ຕະປູດຳໜຶ່ງກ່ອງ. ໂອເຄ ໂດຍ ລວມຍອດ ໄລ່ເງິນບັດ ໄດ້ເນາະ. ໄດ້ເນາະ. ໃສ່ ໃສ່ ເຫຼັກບໍ່ໄດ້ຕ່າງຫາກ ເຫຼັກອັນນີ້ ລະແຍກບິນ ຈະໂອນຈ່າຍ 4100 5 ບາດ. ພວກກໍຕົວນັ້ນປະມານ 2000 3000 ນັ້ນແຫຼະ. 2000 ປະມານ 3000 ກວ່າບາດ. 200 ໂອເຄ ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ລະຈ້າ ມາຮອດເຮືອນແລ້ວ ເບິດ 7000 ບາດພໍດີ ພໍດີກໍເຮົາໄລ່ໄວ້ເລີຍເນາະ. ແຕ່ວ່າຄັນລວມທັງເບິດກັບຊື້ຫຼອດໄຟມາມື້ນັ້ນກໍ ຊື້ຫຼອດໄຟມື້ນັ້ນກໍແປດຫຼອດກໍ 1200 ກໍບໍ່ໄດ້ຫຼອດໄຟ 8000 ເປັນ 8000 ກວ່າບາດ. ຊື້ຂອງມື້ນັ້ນ ຊື້ກະໄດ ຊື້ຫຼອດໄຟ ແລ້ວກໍຊື້ໄມ້ ຂໍບັນຍາກາດໄວ້ສ່ຳນີ້ລະຈ້າ. ຂອບຄຸນທຸກຄົນນະຈ້າ. ເປັນໄດ້ໃຊ້ໄມ້ແລ້ວສຽງດີບໍ່ພີ່ນ້ອງ? ຊື້ໄມ້ມາ 300 ກວ່າບາດ. ສະຫວັດດີຈ້າ.